ອໍ ບໍ່ເຫັນຊັອດຊ້ຳກີ້ນີ້ພີ່ນ້ອງເອີຍ. ດິນລູກລັງກ້ອນໃຫຍ່ຊ້ຳ. ໂອ້ ມີຫຍັງອ້າຍນະ? ຮະ? ເຫຼັກຫຍັງຫັ້ນນະ? ລະເບີດ. ເຫຼັກລະເບີດບໍ່? ສົງຄາມຕະກີ້. ອໍ ເຮີ້ຍ ຈະຍົກເບິ່ງຢູ່ຫະ. ເອົາ ດຽວໃຫ້ເພິ່ນປັບ ໄດ້ ຄືເລີ່ມໄດ້ແລ້ວພີ່ນ້ອງເອີຍ. ນີ້ລະ ທຸກນີ້ລະ ໄຖນີ້ກົນນີ້ໄປຈັກໜ້ອຍ. ຕັ້ງໝ່ອງກາງໄດ້ບໍ່? ຮະ? ຈັ່ງວ່ານີ້ແຫຼະ ເບິ່ງນຳກັນຫັ້ນແຫຼະ ອັນນັ້ນກໍຈັ່ງໄປພຸ້ນເນາະ. ຄຶ້ມຟ້າຄຶ້ມຝົນ ຟ້າຝົນກໍຕົກແຕ່ເຊົ້າ ແຕ່ວ່າຕົກບໍ່ແຮງ ຢ້ານຕົກຮຳຫຼອກມ່ວງຫັ້ນແຫຼະພີ່ນ້ອງເນາະ ຕາມລະດູການ. ເອົາ ກໍຖືວ່າມາຕໍ່ກັນອີກເດີພີ່ນ້ອງເດີເນາະ ເບິ່ງນຳກັນເບິດມື້ເບິດເວັນ. ມື້ນີ້ກໍພີ່ນ້ອງເນາະ ຫຼົບໄປຫຼົບມາ ຫຼົບມາຫຼົບໄປເນາະພີ່ນ້ອງເນາະ. ຈົບຈາກສະແດງຄວາມຍິນດີສຳລັບທາງລົດຈັກມໍເຕີໄຊຄັນແລກໃນຊີວິດເນາະ ຫຼືວ່າໃນຄອບຄົວຂອງທາງນ້ອງເພິ່ນກະຮັບຮຽບຮ້ອຍແລ້ວເນາະ ຂອງທາງອາເຈືອງ ແລ້ວກະທາງນ້ອງຮັງ. ແລ້ວມາຕໍ່ກັນທາງນີ້ບາດນີ້ພີ່ນ້ອງເນາະ. ພໍດີວ່າທາງນ້ອງລາມ ນ້ອງລາມໂທຫາແຫຼະ ລົດແທັກເຕີ ລົດໄຖປັບໜ້າດິນມາແລ້ວນະພີ່ນ້ອງເນາະ. ເອົາ ເຮົາມາຕິດຕາມເບິ່ງນຳກັນເນາະ ຖືວ່າຢູ່ໃນຂັ້ນຕອນປັບໜ້າດິນບາດນີ້ພີ່ນ້ອງເນາະ. ປັບໜ້າດິນແລ້ວກະເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເບິ່ງນຳກັນຍາວໆ. ໂອ້ ເປັນຈັ່ງໃດເດເນາະ ໂອ້ ພີ່ນ້ອງເອີຍ. ຖືວ່າຄົນກໍມາເບິ່ງຫຼາຍເນາະ. ຈວດຈາດດີໆ ນີ້ເນາະ. ຄຶ້ມຟ້າຄຶ້ມຝົນ ຍັງມືດໆ ແດ່ຈັກໜ້ອຍພີ່ນ້ອງເອີຍເນາະ. ໄປ ດຽວເຮົາລົງໄປເບິ່ງຕົວຈິງນຳກັນເນາະ. ອັນນີ້ມາຢູ່ໃນລົດ ມັນຢາກມືດແດ່ຈັກໜ້ອຍພີ່ນ້ອງເອີຍ. ເປັນຈັ່ງໃດບາດນີ້ພີ່ນ້ອງເນາະ ແປັບດຽວເດ້ນີ້ ເບິ່ງນີ້ເນາະ. ເອົາ ເບິ່ງນຳກັນໄປແລ້ວພີ່ນ້ອງ ຈົນແລ້ວຈົນທົ່ວພຸ້ນແລ້ວເນາະ. ນີ້ກະນະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ສີຄຶ້ມໆ ເນາະ ໜ້າກະສີລຳໆ ແດ່ເດ້ພີ່ນ້ອງເອີຍເນາະ. ດຽວເຮົາໄປເບິ່ງນຳກັນເນາະພີ່ນ້ອງເອີຍ ບາງຊັອດບາງຂັ້ນຕອນເນາະ ຈົນແລ້ວພຸ້ນແຫຼະເນາະ ເພື່ອວ່າປັບຢ່າໃຫ້ມັນງາມແຫຼະ ເພື່ອອະນາຄົດເຮົາແດ່ນະພີ່ນ້ອງເນາະ ເພາະວ່າປຸກອາດຈະໄດ້ເຮືອນສອງຫຼັງພຸ້ນແຫຼະນີ້ພີ່ນ້ອງເນາະ. ໄປເນາະ. ໂອ້ ເນາະ ຂອບໂຄ້ງພຸ້ນແຫຼະນີ້ເນາະ. ໂອ້ ທາງຊ່າງເຮົາກະເນາະພີ່ນ້ອງ ຄຸມໄມ້ນີ້ແລ້ວແລ້ວ ໄມ້ນີ້ ມື້ອື່ນນີ້ຢ້ານ ອັນນີ້ຢູ່ ມື້ອື່ນນີ້ຢ້ານໄດ້ປະກອບ ປະກອບຊິ້ນສ່ວນໄວ້ຢູ່ມື້ອື່ນນີ້ ເພາະວ່າມື້ນີ້ເຂົາເຈົ້າກົບ ໄມ້ເຂົາເຈົ້າກົບສອງໂຕ. ໂອ້ຍ ແປນແລ້ວບາດນີ້ ງາມແລ້ວບາດນີ້ເນາະ ຄັກແລ້ວບາດນີ້ເນາະ. ມາແຕ່ເຫິງແລ້ວບໍ່ອ້າຍ? ເອົາ ປັບຕາມທີ່ເຮົາເວົ້າກັນຫັ້ນແຫຼະ. ຍ່າງມາເບິ່ງທາງນອກເບິ່ງກ່ອນ ລະວັງຕະປູເດີລູກເດີ ຕະປູຫຼາຍຊ້ຳ ຮຽບຮ້ອຍເດີ ເຂົ້າຫັ້ນ. ຕະປູມ້າງເຮືອນໃໝ່ຊ້ຳ. ເອົາ ສະບາຍດີ ສະບາຍດີ ພໍ້ກັນອີກ. ເອົາ ບໍ່ໄດ້ໄປໂຮງຮຽນບໍ່? ເມືອແລ້ວ. ໂດຍ ໂດຍ ເອົາເນາະ ສະບາຍດີທັງນ້ອງແນັດ ສ່ວນທາງນ້ອງເພິ່ນໂທຫາ ຍັງຢູ່ບ້ານອາເຈືອງຢູ່ ມອບລົດໃຫ້ທາງນ້ອງໆ ເພິ່ນ ອັນນັ້ນກະມອບລົດຈັກ ຢູ່ບ້ານສະແລວ ນ້ອງເຈືອງ ແລ້ວ ແລ້ວກະວິ່ງມາພີ້ເລີຍ. ໂອ້ ງາມເດ້ ປັບບາດນີ້ເນາະ. ຄັກແລ້ວນີ້ ບໍ່ໄດ້ຫອມເດ້ບາດນີ້ເນາະ ແຕ່ວ່າປັບນີ້ກວ້າງເດ້ບາດນີ້. ລະວັງຕະປູເດີ ບອກເດັກນ້ອຍນະ ຢຽບຮຽບຮ້ອຍເດີ. ເນາະ ເທົ້າເຈັບພຸ້ນແຫຼະເນາະ. ເອົາ ຖືວ່າແບບຄວາມຄືບໜ້ານຳກັນນີ້ແບບກ້າວກະໂດດເລີຍແຫຼະພີ່ນ້ອງ ທັງກົບໄມ້ ໄມ້ນີ້ກໍແລ້ວແຫຼະ ເບິ່ງນີ້ ແລ້ວກໍປັບໜ້າດິນເລີຍ ຖືວ່າທັນໃຈຢູ່ເນາະ ເຂດນີ້ກະຕາມຈຸດປະສົງຂອງເຮົາຢູ່ພີ່ນ້ອງເອີຍເນາະ ເລັ່ງດ່ວນຢູ່. ເຂົ້າໄປເບິ່ງໃກ້ໆກ່ອນ. ບາດໄຖກ່ອນເນາະ ບາດໄຖແລ້ວຈະກວດເນາະ. ເດີນແລ້ວລະຮອດພຸ້ນແລ້ວພີ່ນ້ອງເອີຍ ແຕ່ວ່າເຮົາຄຸຍກັນຢູ່ນີ້ ເອົາປະມານນີ້ ແລ້ວອະນາຄົດນີ້ ເຂົາເຈົ້າມີຄອບຄົວ ມີເງິນມີຫຍັງແລ້ວຈັ່ງປັບເອົາເອງ. ອັນນີ້ເຮົາປັບເອົາສະເພາະປຸກເຮືອນຢູ່ນີ້ກ່ອນ. ອໍ ໂທ້ ໂລ່ງເລີຍບັດເນາະ ກົກໄມ້ລາວຊີ້ປາງ່າງຢູ່ຫ້ວຍພຸ້ນ. ເອົາ ນີ້ກໍເປັນບຸນຂອງນ້ອງເພິ່ນນັ້ນແຫຼະພີ່ນ້ອງເນາະ ທີ່ທາງຜູ້ໃຫຍ່ມອງເຫັນເນາະ. ເຂດນີ້ກໍຖືວ່າທີ່ຜ່ານມານີ້ເຮົາຕິດຕາມມານີ້ນານແລ້ວ ແຕ່ວ່າສ່ວນຫຼາຍກໍຊ່ອຍເຫຼືອເບື້ອງຕົ້ນເນາະ ບ້ານເຮືອນຊານກໍ ໂອ້ ຈົນຊິລົ້ມເນາະ ທີ່ຜ່ານມາກໍ ແຕ່ມາມື້ນີ້ກໍນີ້ແຫຼະພີ່ນ້ອງເອີຍ ຮຽບຮ້ອຍແລ້ວເນາະ. ເອົາ ດຽວເບິ່ງນຳກັນຈົນແລ້ວພຸ້ນແຫຼະພີ່ນ້ອງເອີຍເນາະ ແລ້ວຈັ່ງ ໝ່ອງໃດມັນບໍ່ງາມເປັນຫຍັງກໍຕິຊົມເບິ່ງນຳກັນໄດ້ເນາະ. ເອົາກົກມ່ວງນີ້ເອົາໄວ້ ອັນນີ້ນີ້ໄວ້ກິນໝາກກໍຍັງ ແຕ່ວ່າຫຼອກຄືບໍ່ມີອັນນີ້ເນາະ ຊິມີໝາກບໍ່ນີ້ພີ່ນ້ອງເອີຍ. ນີ້ໂຊເຟີເພິ່ນຫາກໍມາແຕ່ບ້ານແຫຼະ ມາແລ້ວ ມາແລ້ວເພິ່ນກໍພ້ອມລຸຍເລີຍ. ປັບນີ້ 1 ລ້ານກີບພີ່ນ້ອງເນາະ ປັບນີ້ 1 ລ້ານກີບເນາະ. ດຽວເບິ່ງໜ້າງານນຳກັນວ່າຊິເກັ່ງຊິກ່ອຍຊິຊ່ຳໃດເນາະ ດຽວເບິ່ງນຳກັນອີກຍາວໆ. ໂອ້ ບໍ່ເຫັນຊັອດຊ້ຳກິນນີ້ພີ່ນ້ອງເອີຍ. ດິນລູກລັງກ້ອນໃຫຍ່ຊ້ຳ. ທາງໝ່ອງນີ້ກໍຈະເປັນທາງທ່ຽວ ເຂົາເຈົ້າໄປໄຮ່ໄປນາໄປສວນ. ເອົາ ຈັ່ງໃດກໍຂໍໃຫ້ຜົນງານລຸລ່ວງໄປດ້ວຍດີເນາະພີ່ນ້ອງເນາະ. ກໍເລີ່ມປັບຢູ່ ເລີ່ມກວດ ເລີ່ມອັນນີ້ແຫຼະ. ໂອ້ ດີນີ້ເນາະ. ອ່ະເນາະ ລະຫວ່າງລໍເບິ່ງທາງລົດກຳລັງປັບໜ້າດິນ ເຮົາມາຄຸຍວຽກງານສຳລັບທາງເຮືອນກ່ອນບາດນີ້ພີ່ນ້ອງເອີຍ ເພາະວ່າມັນມີຫຍັງແດ່ເນາະ ເພື່ອຕຽມຄວາມພ້ອມ ກໍຢາກໃຫ້ງານ ບໍ່ຢາກໃຫ້ລໍນະ ຄັນຊິເວົ້າກັນເນາະ. ມື້ນີ້ອັນທາງອັນອາຍານີ້ຊິ ອັນນີ້ບໍ່ ເຈົ້າຊິອັນປະກອບເລີຍບໍ່? ເອີ ແລ້ວມື້ອື່ນຍັງກົກໄມ້ມັນແລ້ວກ່ອນ ແລ້ວກໍປະກອບບາດດຽວເລີຍ. ອໍ ເອີ ແຕ່ວ່າມື້ນີ້ຊິໄດ້ປະກອບຢູ່ບໍ່? ຍັງ ຍັງ ຍັງບໍ່? ຍັງມື້ ອໍ ມື້ຮືເນາະ. ແມ່ນ ຊັ້ນກໍມີແຕ່ວ່າເຮົາໃຊ້ຕະປູຫຍັງແດ່? ປູ 10 ປູ 8 ປູ 6 ບໍ່? ປູ 6 ນຳ. ອໍ ເອົາງ່າຍໆຊະ 6 80 ເນາະ 6 80 ເອົາ ເຮົາຊິຊື້ມາຢ່າງລະແກັດເລີຍກໍໄດ້ເນາະ. ເອີ ແມ່ນ ເອົາ ຊື້ມາຢ່າງລະແກັດເລີຍ ອາດຈະພໍຢູ່ດອກ. ແລ້ວກະໂຕທີ່ຈັບເສົາຫັ້ນກະໃສ່ນັອດບໍ່? ນັອດເອົາ ຈັກໂຕນະ ເຈົ້າໄລ່ເບິ່ງຢູ່ຫັ້ນ. ເປັນ 12 ໂຕ 12 ຊິຍົວອີກກໍໃສ່ນັອດ. ບໍ່ ຊິຍົວໃຊ້ຕະປູ 10 ກໍໄດ້ ຕະປູ 10 ກໍໄດ້. ເອົາແຕ່ອັນໂຕນີ້ແຫຼະ. ເອີ ແຕ່ຂ່າວເອົາໂຕທີ່ນີ້ລະ 12 ໂຕ 12 ໂຕບໍ່? ນັອດຫຍັງອ້າຍ? ນັອດ 17 ບໍ່? ເອີ 17 18 ນີ້ແຫຼະເນາະ. ເອີ ຕ່ວ່າເສົານີ້ງາມເດ້ເນາະ ເສົານີ້ມັນ ງາມຢູ່ ບໍ່ໄດ້ອັນນ່າຕົກເກດເນາະ. ພໍສົມຄວນຢູ່ເສົາ. ໜ້າ 15 16 ມັນຈັ່ງເນາະ ໜ້າໃຫຍ່ຢູ່ພີ່ນ້ອງ ເສົານີ້ງາມຢູ່ ເສົານີ້ໜ້າໄດ້ເກດຢູ່. ນຶກວ່າປະກອບ ຊັ້ນກໍພໍດີແລ້ວ ມື້ເຮົາຊິຊື້ມາໄວ້ ມື້ເຈົ້າກໍຊິໄດ້ພາກັນເຮັດເລີຍເນາະ. ມື້ນີ້ຊິໄລ່ກົບໄມ້ກ່ອນເນາະ. ແມ່ນ ມື້ນີ້ມື້ກົບໄມ້ແລ້ວ. ໂດຍ ແລ້ວແຕ່ມັນພໍດີເພິ່ນປັບຕົວນີ້ແຫຼະ ບາງເທື່ອມື້ເຮົາກໍຊິແກ່ຕົວນັ້ນມາໃຫ້. ຊຸມເຈົ້າກໍຊິໄດ້ເຄິ່ງໄດ້ຫຍັງໄວ້ເນາະ ເຄິ່ງເສົາເຄິ່ງຫຍັງໄວ້. ເຄິ່ງໄວ້ ເຄິ່ງໄວ້ ໂດຍ ເຄິ່ງເສົາມາກ່ອນເລີຍ. ເອົາ ຊະເນາະ ດຽວເຮົາເບິ່ງຕົວຈິງຕໍ່ປັບໜ້າດິນນີ້ກ່ອນເນາະ ວ່າມັນ ນັ້ນແຫຼະ ໝ່ອງໃດມັນບໍ່ງາມ ເຮົາຈັ່ງຫາໝາກຈົກມາຫຍັງມາຊະເອົາ ເລັກໆນ້ອຍໆ. ເບິ່ງນີ້ໄດ້ເດ້ເນາະ ເບິ່ງນຳກັນເດີອ້າຍເດີ ຢ້ານວ່າລາວໄຖລົງເລິກຫຼາຍ ຂຶ້ນໜອງສະນະ ບໍ່ແຮງເດ້ ປັບຍາກເດ້. ໝ່ອງໃດກໍມັນ ເພາະວ່າທາງທ່ຽວນີ້ເຮົາບໍ່ຮູ້ໄດ້ວ່າຊຸມເຈົ້າທ່ຽວແບບໃດ ຄັນວ່າດິນແລ່ນນີ້ເພິ່ນກໍໃຫ້ເຂົາເຈົ້າປາດມາອີກໜ້ອຍໜຶ່ງກໍໄດ້ ທາງທ່ຽວນະ ຢ່າວ່າມັນນັ້ນນະ ເບິ່ງນຳກັນຫັ້ນແຫຼະ. ເວົ້າແລ້ວກໍລືມສົ່ງແບບໃຫ້ລາວພີ່ນ້ອງເອີຍ ມື້ນັ້ນມື້ນີ້ຢູ່ ສົ່ງແບບເຮືອນນະ. ດຽວມື້ແລງກ່ອນເນາະ ຈົບຈາກນີ້ແລ້ວເຮົາຊິຂຶ້ນໄປບ້ານສະແລວ ແລະ ບ້ານສະກີພີນ ແລ້ວເຮົາຊິຖ່າຍຮູບສົ່ງໃຫ້ເບິ່ງ. ໂດຍ ເອົາ ຂອບໃຈຫຼາຍໆເດີ. ໂດຍ ເອົາ ມີແຕ່ວ່າມື້ອື່ນພຸ້ນລະເນາະ ວ່າກັນ. ໂດຍ ໄປຊະພີ່ນ້ອງເນາະ ດຽວສະຕັອບກ່ອນ ດຽວຈັ່ງເບິ່ງນຳກັນຈະແລ້ວພຸ້ນລະເນາະ. ໂອ້ ມີຫຍັງອ້າຍນະ? ຮະ? ເຫຼັກຫຍັງຫັ້ນນະ? ລະເບີດ. ເຫຼັກລະເບີດບໍ່? ສົງຄາມຕະກີ້. ໂອ້ ເຮີ້ຍ ຈະຍົກເບິ່ງຢູ່ຫະ. ໂອ້ ແມ່ນນີ້ໂລນີ້ເນາະ. ລະເບີດໃຫຍ່ເລີຍ. ໂອ້ ໜັກບໍ່? ໂອ້ 5-6 ໂລແທ້ນີ້ເນາະ. ເອົາເກັບໄວ້ຊັ່ງເນາະ ໄວ້ຂາຍ. ລະເບີດເນາະ. ສະເກັດລະເບີດເດ້ນີ້ ມີຈັກອັນແລ້ວນີ້? ສອງແລ້ວ. ສອງແລ້ວບໍ່? ນີ້ໃຫຍ່ເລີຍ. ໃສ ໂຕໜຶ່ງຢູ່ໃສນະ? ເຂົາເມືອ ເຂົາເມືອແລ້ວ. ໂອ້ ຈະວ່າມີອີກບໍ່ຈັກຊະເນາະ. ເອົາ ເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງເອີຍເນາະ. ໂອ້ ໂອ້ ຄ່ອຍເດີ ຄ່ອຍເດີ. ເອົາ ມີສະເກັດລະເບີດນຳເນາະ ຕ້ອມລົດ. ໂອ້ ເອົາ ດຽວໃຫ້ເພິ່ນປັບ ໄດ້ ຄືເລີ່ມໄດ້ແລ້ວພີ່ນ້ອງເອີຍ ນີ້ລະ ປຸກນີ້ລະ ໄຖນີ້ກວດນີ້ໄປຈັກໜ່ອຍ ໄຖກວດຕີລົງໄປພຸ້ນ ທາງລົງໄປພຸ້ນ. ໂອ້ຍ ໄມ້ເຫ່ຍບາດນີ້ ຫາໄມ້ກ່ອນພີ່ນ້ອງເອີຍ. ຍັງບໍ່ພຽງໜ້ອຍໜຶ່ງເນາະ. ຈັ່ງວ່າພໍໄດ້ປຸກເຮືອນນັ້ນແຫຼະ ຈັ່ງວ່າ ບອກແມ່ເຈົ້າ ໄປບອກລາວແມ່ ໝ່ອງໃດປັບມາແລ້ວ ຊ່ອຍກັນນັ້ນລະ. ໄປບອກລາວແດ່ພໍ່ ໄປບອກລາວເດີ ເຈົ້າເດີ ຊີ້ແຈງແດ່ ໃຫ້ມັນພຽງໂລດເດີ. ເພາະວ່າອັນນີ້ແຫຼະພີ່ນ້ອງ ເບິ່ງຊ່ອຍກັນນີ້ແຫຼະ ໃຫ້ມັນດີມັນງາມ. ໂອ້ ໜາວເຢັນແທ້ນີ້. ເອົາ ດຽວໃຫ້ທາງພໍ່ລຸງເພິ່ນກຳກັບພີ່ນ້ອງເນາະ ແລ້ວເຮົາເບິ່ງນຳກັນ. ນີ້ແຫຼະ ເນາະ ພ້ອມບວກ. ດິນອາດຈະບໍ່ໄດ້ປັບຮອດພີ້ພີ່ນ້ອງເນາະ ແຕ່ນີ້ບໍ່ໄດ້ປັບຊ້ຳ ເພາະວ່າດິນຕົວນັ້ນລາວກວດລົງໄປພຸ້ນ. ເນາະ ເອົາລະເນາະ ໃກ້ສຳເລັດແລ້ວພີ່ນ້ອງ ດຽວເບິ່ງນຳກັນອີກຈັກໜ້ອຍເນາະ ກຳລັງປາດຢູ່. ນີ້ກະກົບ ແຕກຈາກໆຢູ່ ເຢັນ. ເນາະ ເສົານີ້ງາມພີ່ນ້ອງເນາະ ເສົານີ້ ໂອ້ ຕ້ອງຢູ່ ງາມຢູ່ເສົາ ຄັກເນາະ ພໍ່ເນາະ. ຄັກຢູ່ເສົານີ້ ງາມໆ ຖືວ່າບໍ່ໄດ້ບ້ຽວບໍ່ໄດ້ຫຍັງ ຄັກຢູ່. ຍາວ 4 ແມັດເນາະ 3 ແມັດປາຍ. ເອົາ ບໍ່ຮອດສີ່ບໍ່? ບໍ່ຮອດ. ເອົ້າ ບໍ່ຫວາ? ຮອດບໍ່ສີ່ ບໍ່ຮອດສີ່. ຮະ? ສັ້ນນັ້ນແຫຼະ. 3 ແມັດບໍ່ນະ? 3 ແມັດປາຍ ຮອດ 4 ແມັດ ແຕ່ວ່າລາວບໍ່ໄດ້ແທກເບິ່ງ. ເບິ່ງຢູ່ຫາໃຊ້ແມັດຢູ່ໃສນະ? ບໍ່ວ່າ ນຶກວ່າເສົາ 4 ແມັດເດ້. ໄປ 4 ແມັດ. ສີ່ບໍ່ຄືສາມ? ເສົານີ້ຈັກແມັດນີ້ ເຈົ້າແທກເບິ່ງຢູ່ບໍ່? ເສົາຄືວ່າເບິ່ງ 3 ແມັດປາຍນີ້ແຫຼະ. ໃຊ້ແມັດເຈົ້າບໍ່ໄດ້ມີບໍ່? ມາວັດເບິ່ງຢູ່ຫາ. ມັນເອົາເລີຍມາເຖິງແລ້ວນະ. ເນາະ ເພາະວ່າເຮົາສັ່ງ 4 ແມັດເດ້. ເພາະວ່າເຮືອນຕໍ່ນີ້ສີ່ ຄັນວ່າສາມນີ້ເຮົາ ຫ່ວຍ ສີ່ບໍ່? ເອີ ດີເດ້. ສອງ ສາມ ແມ່ນໆໆ. ເອີ ເອົາ 3 ແມັດບໍ່ເນາະ ຕົກໃຈເດ້. ເຮືອນ 4 ຄູນ 5 ພຸ້ນເນາະ ແມ່ນ. 4 ຄູນ 5 ພໍ. ດຽວເຮົາຊິສົ່ງແບບໃຫ້ເບິ່ງດອກ. ໂດຍ ເພາະໄມ້ນີ້ມີແຕ່ໄມ້ 5 ແມັດເບິດເລີຍໄດ໋. ເອີ ແມ່ນໄມ້ເຈົ້າຕໍ່ເອົາແຫຼະ ຈັບໃສ່ເອົາລະ. ເດີເນາະ. ມາປັບໝ່ອງໂຊນນີ້ເນາະ. ປຸກກໍຊິປະມານໝ່ອງກາງນີ້ແຫຼະພີ່ນ້ອງ ຫຼືວ່າຢູ່ມຸມນີ້ ເພິ່ນນະ 4 ຄູນ 5. ອັນນີ້ປັບໃຫ້ງາມພີ່ນ້ອງ ເພື່ອອະນາຄົດເນາະ. ເທົ່າລາວຫາເງິນໄດ້ ປຸກໄດ້ອີກຈັກສອງຫຼັງເລີຍ. ເອົາເນາະ ສ່ຳນັ້ນລະ. ເອີດ ງົວກັບບາດນີ້ ໂອ້ຍ ຕຸ້ຍໆ ນີ້ເນາະ. ໄປ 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 ມາດູ. ເອົາ ໜ້າຈະໂອເຄແລ້ວບາດນີ້ພີ່ນ້ອງເນາະ. ຕັດພາບມາ ໂອ້ ຄືແລ້ວ ຄືແລ້ວບາດນີ້ເນາະ. ອາດຈະຕັ້ງຢູ່ໂຊນນີ້ແຫຼະພີ່ນ້ອງເອີຍ. ນັ້ນກໍປ່ອຍໄປເນາະ. 4 ຄູນ 5 ເຮືອນທາງນ້ອງເພິ່ນ. ໂອເຄແລ້ວນີ້ພີ່ນ້ອງ. ອັນນີ້ກໍຖ້າຂຸດເຂົ້າມາເລີຍ ທາງເທິງພີ້ມັນຊິເຈີນ. ເອົາໄວ້ສ່ຳນີ້ແລ້ວພີ່ນ້ອງເອີຍ ດຽວຄ່ອຍຈົກເຄຍເອົາ. ໄດ້ແລ້ວນີ້ອ້າຍ ໂອເຄລະ ໄດ້ລະ ໄດ້ແລ້ວ ໄດ້ແລ້ວ ໂອເຄແລ້ວນີ້ກະ ພໍແລ້ວນີ້ກະ ໄດ້ແລ້ວ ງາມລະ. ເທິງພີ້ກະດຽວໃຫ້ເຂົາເຈົ້າຄ່ອຍມາຈົກແປງເອົາໜ້ອຍໜຶ່ງກໍໄດ້ດອກ. ໄດ້ລະ ເອີ ອ່ະ ພໍແລ້ວ ໃຫ້ໂຊເຟີເພິ່ນນັ້ນພໍກ່ອນນະ ເພາະວ່າມັນເອົາ ຄັນວ່າເວົ້າເລື່ອງກວດນີ້ ມັນຊິເອົາດິນໄປແຖວນີ້ ກໍຢ້ານທາງເຂົາເຈົ້າທ່ຽວຫັ້ນນະ. ພໍລະ ຮຽບຮ້ອຍ ຮຽບຮ້ອຍ. ເອີ ເນາະ ໃຫຍ່ເນາະນີ້ ຖົມເລີຍເນາະ. ອ່ະ ດຽວຈ່າຍເງິນໃຫ້ອ້າຍຊ່າງເພິ່ນກ່ອນ. ດຽວໆ ພໍ່ ປິດກ່ອນແປັບໜຶ່ງ. ໄດ້ແລ້ວນີ້ກໍເນາະ. ໄດ້ແລ້ວ ໄດ້ແລ້ວ ເນາະ ໂອເຄແລ້ວນີ້ກໍເນາະ. ເຫຼືອແຕ່ວ່າດິນມື້ນີ້ໃຫ້ລາວໝາກຈົກຊາອັນຈັກໜ່ອຍ. ເອົາໝາກຈອກມາຊາໆ ໃຫ້ມັນໂອເຄແລ້ວນີ້ກໍເນາະ. ໄດ້ແລ້ວ ໄດ້ແລ້ວ. ໂດຍໆ ອ່ະ ດຽວລົບກວນທາງນ້ອງ ອັນນີ້ເຮົາກ່ອນ ອັນນັ້ນ ເຈົ້າມີນັ້ນບໍ່ QR ຢູ່ບໍ່? ບໍ່ມີເງິນສົດຊ້ຳ ມີຢູ່ບໍ່? ບໍ່ໄດ້ກົດເງິນສົດມາຊ້ຳ. ແລ້ວນີ້ກໍງາມແລ້ວນີ້ວ່າ ໂອເຄລະ ຄັກແລ້ວບັດນີ້. ມີຢູ່ບໍ່? ໄປ ດຽວຍ່າງມາເບິ່ງພີ້ກ່ອນກໍໄດ້. ໃຫ້ເພິ່ນ ເດ້ ເຈົ້າຂອງດິນໄປທາງໃດລະ? ຍັງເຮັດກິນ ສອງຫຼັງນ້ອຍເນາະ ພໍດີງາມ. ເຈົ້າຂອງໄປໃສກໍໜຶ້ງເຂົ້າ. ອ້າຍໃຫຍ່ມາຍ່າງເບິ່ງຢູ່ຫາ ຄືຢູ່ບໍ່? ຄັກຢູ່ບໍ່? ໄດ້ສອງຫຼັງຢູ່ນີ້ເນາະ. ປຸກໃຫ້ລາວ ປຸກຢູ່ນີ້ ໝ່ອງນີ້ພີ້ລະ. ຕັ້ງພີ້ດິ. ຮະ? ຕັ້ງນີ້ເນາະ. ຕັ້ງໝ່ອງກາງໄດ້ບໍ່? ລາວຊິເດີນບ້ານ. ຮະ? ຈັ່ງວ່ານີ້ແຫຼະ ເບິ່ງນຳກັນຫັ້ນແຫຼະ ອັນນັ້ນກໍຈັ່ງໄປພຸ້ນເນາະ. ຕັ້ງໝ່ອງນີ້ເນາະ ພຸ້ນກໍຕໍ່ໄປພຸ້ນເນາະ. ນະ ຄັກແລ້ວ ນີ້ ດຽວໃຫ້ໝາກຈົກເພິ່ນຊະເອົາລົງມາ ແປງເອົານຳ. ເອົາແລ້ວນີ້ກະໄດ້ແລ້ວ. ຄັກແລ້ວນີ້ກະເນາະ. ຕັ້ງໃຫ້ ຕັ້ງແບບນີ້ຕິຍາວ ແບບນີ້ຍາວ. 5 ແມັດກໍ ແຕ່ເປັນ 4-5 ແມັດເນາະ. ບໍ່ ອັນຢູ່ໃນໂຊນຕັ້ງໃຫ້ມັນຢູ່ເຮືອນໃຫຍ່ນະ ໃຫ້ມັນຢູ່ໝ່ອງດິນໆ ແໜ້ນໆ ແດ່ຈັກໜ້ອຍນະ. ແມ່ນ ເນາະ ຢູ່ໝ່ອງແໜ້ນໆ ແດ່ຈັກໜ້ອຍ. ມາ ດຽວຈ່າຍນີ້ໃຫ້ອ້າຍເພິ່ນກ່ອນ. ສັນຍານກໍບໍ່ຄ່ອຍດີເນາະ ແປັບໜຶ່ງເດີອ້າຍເດີ. ໄດ້. ແລ້ວຈັ່ງເຄິ່ງ ແລ້ວຈັ່ງເບິ່ງນຳກັນວ່າຊິເອົາປຸກໝ່ອງໃດ. ອັນນີ້ກໍເອົາ ໂອເຄແລ້ວນີ້ກະ ເຮືອນຄົວ ຫ້ອງນ້ຳເນາະ. ມັນໄຫຼລົງໄປພຸ້ນ ຫ້ອງນ້ຳຫ້ອງໃນລະ. 00. ສັນຍານນີ້ ກົກດູເນາະ ເສຍດາຍມັນໄວ້ໃຫຍ່ເນາະ ຢູ່ເຄິ່ງກາງໄວ້. ກົກດູອັນນັ້ນແຫຼະ ຈົ່ງໄວ້ບໍ່ໄດ້ ຈົ່ງບໍ່ໄດ້ ວ່າກົກດູ ກົກດູລາຍບໍ່? ອ່ະ ໂອເຄ ອ້າຍເດີ ສັນຍານຢາກຊ້າແດ່ຈັກໜ່ອຍ. ໂດຍ ເອົາ ຂອບໃຈອ້າຍ. ໂດຍ ໂດຍ ເອົາ ໂອນໄປແລ້ວພີ່ນ້ອງເອີຍ ປັບໜ້າດິນ 1 ລ້ານກີບນີ້ແຫຼະ. ກວ້າງງາມສ່ຳໃດກໍເຫັນນຳກັນ ແລະ ຫຼັງຈາກປັບກັບບໍ່ປັບນີ້ມັນແຕກຕ່າງກັນແບບໃດເນາະ. ຖ້າວ່າບໍ່ປັບ ບັດຄືວ່າປຸກເຮືອນ ບັດຄືວ່າຈັກແນວໃດນະພີ່ນ້ອງ ມັນຄືບໍ່ງາມແບບໜຶ່ງເນາະ. ໄດ້ແລ້ວບາດນີ້ເນາະ. ຄັກແລ້ວ ປຸກໝ່ອງນີ້ແຫຼະ ໝ່ອງນີ້ໜາແດ່ຈັກໜ່ອຍ ຕັ້ງອັນນີ້ ຫັນໜ້າໄປພຸ້ນເນາະ. ເອົາ ໂອເຄແລ້ວພີ່ນ້ອງ ຖ້າເພີ່ມເຕີມຈັ່ງໃດກໍໃຫ້ທາງຄອບຄົວເພິ່ນເອົາໝາກຈົກມາສະໆ ຈັກໜ່ອຍ ໝ່ອງໃດມັນນີ້ກໍບຸມເອົາເນາະ. ໄປ ຫັ້ນແຫຼະເນາະ ຕາມນັ້ນແຫຼະພີ່ນ້ອງ ຕິດຕາມເບິ່ງນຳກັນອີກຕໍ່ໄປເນາະ. ນີ້ກໍຖືວ່າຜ່ານໄປລຸລ່ວງໄປດ້ວຍດີ ສຳລັບທາງປັບໜ້າດິນ ກ່ອນຈະເລີ່ມປຸກບ້ານເຮືອນຊານເນາະ. ຊິໄດ້ໄປກິນເຂົ້າກ່ອນໄດ໋ພີ່ນ້ອງ ເຂົ້າທ່ຽງກໍກາຍເປັນເຂົ້າແລງແລ້ວບາດນີ້ ເພາະວ່າຍັງບໍ່ທັນໄດ້ກິນຢູ່ເນາະ. ເອົາ ລາພີ່ລານ້ອງກັນເດີພີ່ນ້ອງເດີ ດຽວພົບເຈີກັນໃນຄລິບໜ້າເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີເນາະ ທີ່ຕິດຕາມ ແລະກໍເປັນກຳລັງໃຈໃຫ້ ບໍ່ວ່າຊິເດີນທາງຂຶ້ນເໜືອລົງໃຕ້ໄປໃສກໍແລ້ວແຕ່ເນາະພີ່ນ້ອງເນາະ ກໍຍັງສົ່ງກຳລັງໃຈໃຫ້ ຫຼືວ່າກຳລັງໃຈຕະຫຼອດມາເນາະ. ມີແຕ່ວ່າຕິດຕາມເບິ່ງນຳກັນອີກຕໍ່ໄປອີກເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີເນາະ.